ດຽວຖາມລາວກ່ອນເດີ ທາງນີ້ໄຫ້ເລີຍ. ອ້າວ ເຈົ້າແມ່ນຜູ້ໃດ? ປານນີ້ຈັ່ງໄດ້ເຫັນເນາະ ຄິດວ່າຕາຍໄປແຕ່ເຫິງແລ້ວ. ບໍ່ເປັນແນວໃດ ຈັ່ງວ່າບໍ່ໄດ້ຄິດຢາກມາຫາເອື້ອຍຫານ້ອງບໍ່ເຮີ້ຍ? ຄືຈະມາບ້ານບໍ່? ເອົາ ໄຫ້ແລ້ວ ໄຫ້ແລ້ວ. ສະບາຍດີພີ່ນ້ອງ ຕອນນີ້ທິບຢູ່ທີ່ບ້ານນາໜອງພຳ ມື້ນີ້ຊິມາເຮັດພາລະກິດຊ່ວຍ FC ທາງຝັ່ງໄທຕາມຫາຍາດພີ່ນ້ອງຢູ່ທາງຝັ່ງລາວ ເຊິ່ງ FC ນີ້ກໍເປັນຄົນລາວນີ້ແຫຼະ ແຕ່ວ່າເພິ່ນໄປຢູ່ປະເທດໄທ ຫຼືວ່າໄປເຮັດງານຢູ່ປະເທດໄທແລ້ວ ບໍ່ໄດ້ກັບມາບ້ານນີ້ປະມານ 52 ບໍ່ແນ່ໃຈວ່າຈັກປີ ແຕ່ວ່າຕອນນີ້ເພິ່ນມີອາຍຸ 52 ປີຫັ້ນນະ. ດຽວມາລອງອ່ານຂໍ້ມູນທີ່ເພິ່ນໄດ້ສົ່ງໃຫ້ມາ. ແມ່ໜູເປັນຄົນຝັ່ງນັ້ນຄ່ະ ເປັນຄົນບ້ານດົງບູນ ຕາແສງໜອງພຳ ແຂວງສະຫວັນນະເຂດ ແຕ່ຂ້າມມາໄທນານປະມານ 30 ກວ່າປີ ຢາກຕາມຫາພໍ່ແມ່ຍາດພີ່ນ້ອງຢູ່ທາງບ້ານ. ອັນນີ້ກໍຄືຂໍ້ມູນທີ່ເພິ່ນໃຫ້ມາເນາະ ກໍຄືໄປພຸ້ນໄດ້ 30 ກວ່າປີແລ້ວ ຈົນຕອນນີ້ຜູ້ທີ່ໄປນີ້ມີອາຍຸ 52 ປີ. ເຊິ່ງຂໍ້ມູນທີ່ເພິ່ນໃຫ້ມາແມ່ນພໍ່ຊື່ທ້າວໂຈມ ແມ່ຊື່ຫົມ ມີພີ່ນ້ອງຮ່ວມກັນຫົກຄົນ ລວມກັບຕົວເອງ ກໍຄືແມ່ຂອງຜູ້ຕິດຕໍ່ມານີ້ ຊື່ຄົນທີໜຶ່ງ ນາງມະນີຈັນ ເປັນພີ່ສາວ, ຄົນທີສອງ ນາງກົມມະລີ ພີ່ສາວ, ສາມ ນາງສົມພອນ ພີ່ສາວ ແລະກະຄົນທີສີ່ ນາງດາວວອນ ພີ່ສາວ ແລະກະຄົນທີຫ້າແມ່ນນາງບຸນປອນ ກໍຄືຄົນທີ່ໄປ ຫຼືວ່າຜູ້ທີ່ຢູ່ໄທນະຕອນນີ້ ແລະກະຄົນທີຫົກແມ່ນທ້າວຄຳພູ ນ້ອງຊາຍ. ອັນນີ້ແມ່ນຂໍ້ມູນທີ່ເພິ່ນໃຫ້ມາທັງໝົດ ເຊິ່ງທິບກໍໄດ້ຕິດຕໍ່ໄປທາງບ້ານດົງບູນ ແລະກະຫາຂໍ້ມູນແລ້ວພີ່ນ້ອງ ໄດ້ຮູ້ວ່າ ຜູ້ຊື່ກົມມະລີນີ້ລະແມ່ນຢູ່ບ້ານນາໜອງພຳ ສະນັ້ນທິບກໍເລີຍມາທີ່ບ້ານນາໜອງພຳ. ສ່ວນດາລາວອນນີ້ລະແມ່ນເພິ່ນຢູ່ບ້ານບຶງສ້າງ ລະກະມີຜູ້ໜຶ່ງທີ່ຢູ່ດົງບູນ ຜູ້ໃດເນາະ ຜູ້ຊື່ຄຳພູບໍ ທີ່ຍັງຢູ່ດົງບູນຫັ້ນນະ. ອັນນີ້ແມ່ນທິບເລືອກມາບ້ານນາໜອງພຳ ເພາະວ່າມັນຊິມາງ່າຍກວ່າໝູ່. ຕອນນີ້ທິບກະຢູ່ບ້ານເພິ່ນເປັນທີ່ຮຽບຮ້ອຍແລ້ວ ແຕ່ວ່າເພິ່ນຫາຍັງອາບນ້ຳ. ຜູ້ທີ່ທິບມາຫາໃນຕອນນີ້ກໍຄື ຊື່ແມ່ກົມມະລີ ຫຼືວ່ານາງກົມມະລີ ເປັນພີ່ສາວນີ້ແຫຼະ. ແມ່ໄມ່ໄດ້ກັບບ້ານມານານມາກແລ້ວຄ່ະ ໄມ່ຮູ້ທາງບ້ານເປັນຢ່າງໃດບ້າງ ເລີຍຢາກຕິດຕໍ່ສື່ສານກັນຄ່ະພີ່. ຕອນນີ້ແມ່ໜູອາຍຸປະມານ 52 ປີ. ນີ້ ຕອນນີ້ທິບມາຮອດແລ້ວ ແຕ່ວ່າເພິ່ນອາບນ້ຳບໍ່ທັນແລ້ວ ຄືຊິດີໃຈເນາະ ວ່າຈາກກັນ 30 ກວ່າປີ ຄັນວ່າລູກນີ້ກໍຈົນໃຫຍ່ເນາະ ຈົນໄດ້ລູກໃຄ່ລູກເຂີຍ. ດຽວໄປເບິ່ງບັນຍາກາດນຳກັນວ່າເພິ່ນຊິເປັນຈັ່ງໃດ. ຕອນນີ້ທິບຢູ່ທີ່ເຮືອນຂອງເພິ່ນ ແມ່ນເພິ່ນໄດ້ຍິນທີ່ທິບເປີດຄລິບແລ້ວບໍ່ນໍ? ເພິ່ນຍັງອາບນ້ຳ. ຖາມແມ່ກ່ອນ ພໍ່ແມ່ຂອງແມ່ຊື່ຫຍັງ? ເພິ່ນເສຍໝົດແລ້ວ. ຊື່ຫຍັງ? ຊື່ແມ່ນີ້. ບໍ່ ຊື່ພໍ່ແມ່ ຊື່ພໍ່ແມ່ເຈົ້າ. ເພິ່ນເສຍໝົດແລ້ວ. ຫັ້ນແຫຼະ ຊື່ຫຍັງ? ແມ່ນະຊື່ໂຮມ. ພໍ່ນັ້ນຈານໂຈມ. ເອີ ຄືຊິມາຖືກບ່ອນເລີຍ. ແມ່ຊື່ຫຍັງ? ເຈົ້າຊື່ຫຍັງ? ຂ້ອຍນີ້ກົມມະລີ. ອ້າຍເອື້ອຍນ້ອງມີຈັກຄົນ? ມີຫ້າຄົນ. ໄລ່ມາເບິ່ງດູ ມີໃຜແດ່? ຫາກຕາຍນຳແລ້ວ. ເອີ ອ້າວ ຜູ້ໃດຕາຍຜູ້ໃດຍັງ? ເອີ ລອງໄລ່ເບິ່ງ. ເອື້ອຍກໍຕາຍນີ້. ຍັງ ດຽວ ຍັງ ເອື້ອຍຫາຊື່ຫຍັງ? ເອື້ອຍຫາຊື່ນາງມະນີຈັນ ລາວຫາກຕາຍແລ້ວ. ແລ້ວກໍຊື່ຫຍັງອີກ? ບໍ່ເພີ່ມເວົ້າເລື່ອງຕາຍ ເອົາຊື່ກ່ອນ. ຜູ້ທີໜຶ່ງຊື່ຫຍັງ? ຜູ້ທີໜຶ່ງຊື່ມະນີຈັນ. ຜູ້ທີສອງ? ຜູ້ທີສອງກໍຄືຂ້ອຍນີ້ແຫຼະ. ຜູ້ທີສາມ? ຜູ້ທີສາມກໍນາງອັນສົມພອນ. ຜູ້ທີສີ່? ຜູ້ທີສີ່ກໍນາງອັນດາວອນ. ຜູ້ທີຫ້າ? ຜູ້ທີຫ້າກໍບຸນປອນ ຫາກລາວໄປແຫຼະ ລາວເສຍແຫຼະ. ແລ້ວຜູ້ສຸດທ້າຍເດ້? ມີຫົກຄົນບໍ່? ເອີ ມີຫົກ. ຜູ້ທີຫົກນັ້ນທ້າວຄຳພູ. ໂອ້ ເນາະ. ເອີ ອັນ ແລ້ວຜູ້ໃດທີ່ບໍ່ເຫັນນະ? ນາງບຸນປອນບໍ່ເຫັນ. ບໍ່ເຫັນດົນລະບໍ່? ໂອ້ ກຸ້ຍ ຕັ້ງແຕ່ເຫິງບໍ່ເຫັນນະ. ເອີ ເອີ ລາວເຮັດຈັ່ງໃດຈັ່ງວ່າບໍ່ເຫັນ? ເອົາໄປໄທນຳໝູ່ນີ້ແຫຼະ. ແລ້ວບໍ່ເຫັນເລີຍ? ແລ້ວກໍບໍ່ເຫັນ. ແລ້ວບໍ່ຕິດຕໍ່ມາເລີຍບໍ່ ຫຼືແນວໃດ? ຕັ້ງບໍ່ໄດ້ຕິດຕໍ່ນີ້. ເອີ ເຈົ້າກໍບໍ່ໄດ້ຫາບໍ່? ບໍ່. ຢ່າວ່າໄປແບບວ່າ ເອົາແພ້ມາໃຫ້ແດ່ໜ້ອຍ. ຢ່າວ່າໄປສ່ຽງໄປຫຍັງຫາຫັ້ນນະ. ບໍ່ຢາກເຂົ້າ. ເຈົ້າກໍຄິດຮອດລາວຢູ່ບໍ່? ຄິດຮອດຫັ້ນແຫຼະ. ເຈົ້າກໍຄິດຮອດລາວຢູ່? ຄິດຮອດຫັ້ນແຫຼະ. ເຄີຍຝັນເຫັນລາວຢູ່ບໍ່? ບໍ່. ສະໝໍຢູ່. ສະໝໍຢູ່. ຄັນເຈົ້າເຫັນລາວນີ້ ເຈົ້າຊິດີໃຈບໍ່? ດີໃຈຫັ້ນແຫຼະເຮີ້ຍ. ເບິ່ງເຮືອນີ້. ມາ ດຽວນີ້ລາວຕິດຕໍ່ມາ. ບໍ່? ແມ່ນ. ເອີ ຜູ້ຊື່ດາລາວອນເນາະ. ບໍ່ແມ່ນ ບຸນປອນ. ບຸນປອນ. ເອີ ໂອ້ຍ ລາວຕິດຕໍ່ມາບໍ່? ສະຫວັດດີຄ່ະ. ສະຫວັດດີຄ່ະ. ດຽວໆ ອຸບໄວ້ກ່ອນ ຍັງບໍ່ໃຫ້ເບິ່ງ. ລາວໄຫ້ທ່າແລ້ວທາງນີ້. ດຽວໆ ຖາມລາວກ່ອນເດີ. ທາງນີ້ໄຫ້ເລີຍ. ບໍ່ເຫັນກັນແຕ່ເຫິງແລ້ວ. ເອົາ ດຽວໆ ແລ້ວ ອີແມ່ຢູ່ໃດ? ເອີ ແມ່ຍັງບໍ່ທັນອອກຈາກຫ້ອງນ້ຳຢູ່. ອ້າວ ສະມາບໍ່ອອກຫ້ອງນ້ຳ ມື້ກີ້ມາກັບຜູ້ນີ້ກໍບໍ່ອອກແຕ່ຫ້ອງນ້ຳ. ດຽວກຳລັງອອກມາ. ອັນນີ້ພໍ່ໜູຈ້ານີ້ ອັນນີ້ພໍ່ ດຽວ ລົມກັບອັນຫຼານກ່ອນ. ສະຫວັດດີຄ່ະ. ສະຫວັດດີ. ເພິ່ນກໍຊິງົງແລ້ວ ຜູ້ໃດນີ້ເຈົ້າ ຜູ້ໃດເຈົ້າ? ຮູ້ບໍ່? ເຮົາເປັນປ້າໄດ໋ ອັນນີ້ຫັ້ນ. ຊື່ຫຍັງເຈົ້າຫະ? ຊື່ຫຍັງຈ້າ? ຊື່ກົມມາລີ ນ້ອຍກົມມາລີ. ເຈົ້າຫັ້ນນ້ອຍເນາະ. ໂອ້ ບໍ່ນ້ອຍໄດ໋. ເຈົ້າຫັ້ນນ້ອຍ. ໜ້າຄືກັນກັບອີ່ແມ່ເລີຍ. ຢູ່ໃນໃສດຽວນີ້? ໃສ່ເສື້ອຢູ່. ຍັງໃສ່ເສື້ອຢູ່. ຄິດວ່າຕາຍແລ້ວໃດ໋. ໂອ້ຍ ລາວບໍ່ຕາຍງ່າຍດອກ. ລ້ຽງດີກະດໍເນາະ. ໃຊ້ຄຳວ່າເສຍຊີວິດ. ລ້ຽງດີກະດໍເນາະ. ຕຸ້ຍຊະເນາະ ບໍ່ໃຫ້ເວົ້າ. ອ້າ ຮ້ອນເດ້. ຊິບໍ່ດ່າມາຍ້ອນ. ແມ່ນໆ. ເດ້. ອ້າວ ເຈົ້າແມ່ນຜູ້ໃດ? ຢູ່ໃສ? ເຈົ້າແມ່ນໃຜ? ເຮັດໃດຈັ່ງບໍ່ຈື່ນ້ອຍຫັ້ນເດ້. ປານນີ້ຈັ່ງໄດ້ເຫັນເນາະ ຄິດວ່າຕາຍໄປແຕ່ເຫິງແລ້ວ. ບໍ່ຕາຍແລ້ວ ໄດ້ລູກສອງ. ໄດ້ລູກສອງ ຈົນເວົ້າສຽງກໍຄືເກົ່າ. ບໍ່ຈື່ແລ້ວ ຈັກເວົ້າອີ່ຫຍັງ. ບໍ່ຈື່ຊ້ຳບໍ່? ຢູ່ຈັງຫວັດຫຍັງອັນນີ້ຫະ? ດຽວຖາມເລີຍ ບໍ່ຮູ້ຄືກັນ. ບໍ່ ເຮົາກໍບໍ່ຮູ້ຄືກັນ ຢູ່ຈັງ ໝ່ອງຢູ່ນະບໍ່? ໝ່ອງຢູ່ນີ້ ນ້ອງຢູ່ຈັງຫວັດບຶງການ. ໂອ້ ກໍບໍ່ໄກ ຢູ່ແຖວບໍລິຄຳໄຊ. ບຶງການ ຢູ່ອີສານນີ້. ບໍ່ ເຮັດໄດ້ຈັ່ງວ່າຢູ່ໃນໄສ ຈັ່ງວ່າໃຫ້ເຫັນກັນ. ນີ້ໆ ເອົາມານັ່ງ. ລາວບໍ່ຈັກຂ້ອຍດອກ. ເຈົ້າບໍ່ຈັກລາວ ລາວບໍ່ຈັກເຈົ້າ. ອັນກະເຮືອນໃກ້ນີ້ແຫຼະ ຫາກວ່າຢ້ານລາວບໍ່ຢູ່ເນາະ. ຮ້ອນ. ເຮົານີ້ກໍຮ້ອນນີ້ ອາບນ້ຳກໍຍັງຮ້ອນຢູ່. ຈື່ກັນບໍ່? ບໍ່ເຈົ້າຈື່ກັນ. ເອົ້າ ໜ້າກໍເໝືອນກັນຢູ່ຫັ້ນແຫຼະ ນັ້ນເດ້ຫະ. ເບິ່ງນຳແມ່. ໂອ້ ອັນນີ້ລູກສາວຫຼ້າເນຍ. ນີ້ໃດ໋ ລູກສາວຫຼ້າ. ອັນນີ້ສາວກອນນະ ຜູ້ນີ້ຫາລູກສາວຫຼ້າລາວ. ເຮົາຄິດວ່າ ໂອ້ຍ ມັນຕາຍແລ້ວວ່າ ໃຜກໍເວົ້າວ່າໃຫ້ໄປສ່ຽງຫາວ່າ. ຢູ່ໃນໃສນະນາງປອນ? ໄປສ່ຽງຫາກໍວ່າຢູ່ໄກວ່າ. ເຈົ້າໄຫ້ ເມື່ອກີ້ເຈົ້າຖາມລາວນະແມ່ ບັດນີ້ນະ. ເອົາຫຼານໄປໃສ? ຫຼານໃຫຍ່ເບິດແລ້ວບໍ່? ໂອ້ຍ ຈົນເຂົາເອົາລູກເອົາຜົວໝົດແລ້ວ. ລາວນະຕິດຕໍ່ ຍັງແຕ່ຜູ້ຫຼ້ານີ້ ຍັງແຕ່ຜູ້ຫຼ້າ. ນີ້ເຈົ້າມາທາງຫຼັງລາວນີ້. ສະບາຍດີເດ້. ນີ້ເດ້ ນີ້ລູກຊາຍຫຼ້າເຮົາແລ້ວນີ້. ຫຼືວ່າຫວັດດີຄັບຜົມ. ຫວັດດີຫັ້ນແຫຼະ. ນີ້ໆ ມີເຟສລາວບໍ່? ແອັດມາ ພີ່ນ້ອງ. ນ້ອງຄຳພູກໍຢູ່ດົງບູນ ເຮົາຢູ່ນາເຮົາຫຼວງຫັ້ນເດ້ ແມ່ອີແມັກນັ້ນ. ມີເຟສລາວບໍ່? ດຽວຈະແອັດໄປກໍໄດ້. ໜ້າເພິ່ນຈຳບໍ່ໄດ້ເລີຍ. ຈົນຈຳກັນບໍ່ໄດ້. ເຮັດໄດ້ຈັ່ງວ່າບໍ່ໄດ້. ໂອ້ຍ ເຟສລາວບໍ່? ຂ້ອຍຢາກແອັດເຂົ້າໃຫ້ລາວເຫັນ. ເອົາ ອັນ ພໍ່ແມ່ຍັງຢູ່ບໍ່ຊັ້ນ? ຄຳພູ ພີ່ນ້ອງລາວນີ້. ມີ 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 ຢູ່ໃນຫັ້ນແຫຼະ. ທ້າວຄຳພູກໍຢູ່ດົງບູນພຸ້ນແລ້ວ ເພິ່ນກໍ ເສຍຊີວິດແລ້ວພໍ່ເຖົ້າ. ຄັນພໍ່ຫັ້ນ ເຂົາເຈົ້າໄປຫາເອື້ອຍຢູ່ບ້ານໜອງຫຼວງບໍ? ເຮົາຢູ່ນາເຮົາຫຼວງ ຢູ່ນາເຮົາຫຼວງເຮົານັ້ນ. ເປັນນາໜອງຄຳແລ້ວເດີ. ເວົ້າກໍບໍ່ຖືກ. ປ່ຽນຊື່ໃໝ່ແລ້ວ. ອີວອນມັນກໍຢູ່ບຶງຊາ ຫຍັງເກາະ? ບຶງການ. ບຶງການ. ໂອ້ ບຶງການ. ນີ້ຄືກັນບໍ່? ຄືຫັ້ນແຫຼະ. ຂ້ອຍກໍໄດ້ ຄືເໝືອນກັນໄດ້ກັບແມ່ນັ້ນເໝືອນກັນ. ມາຢູ່ ເຂົາອັນໄປທຳງານ. ໂທຫາວ່າໄດ້ສອງແລ້ວ. ເຮັດໄດ້ຈັ່ງວ່າບໍ່ໄດ້ຢາກມາບາດມາ ບໍ່ໄດ້ຢາກມາບໍ່? ແຕ່ກີ້ກໍໄດ້ຫັ້ນນະ ຄັນວ່າຢູ່ນຳ ແລ້ວມັນໄກເນາະ. ໂອ້ ຕັ້ງແຕ່ມື້ໄປບໍ່ເຄີຍມາຈັກເທື່ອແມ່ນບໍ່ ອັນນີ້ນະ? ກໍເໝືອນກັນຫັ້ນແຫຼະເນາະ. ເຮົານີ້ແຫຼະເປັນແມ່ອີແມັກນັ້ນ ແມັກມັນກໍຢູ່ພຸ້ນ. ແມ່ນບໍ່? ເອົາ ເອື້ອຍມະນີຈັນເດ້? ຕາຍແລ້ວ. ເອົາ ເຮັດນະ. ມັນມີມະນີຈັນ ຜູ້ໃດແນ່ບັດນີ້? ຍັງແຕ່ເຮົາ ແລ້ວກໍນາງວອນ ແລ້ວກໍນາງວອນ ແລ້ວທ້າວຄຳພູ ໝົດເທົ່ານີ້ແຫຼະ ສາມເອື້ອຍນ້ອງນີ້ແຫຼະ. ໂຕຍັງກໍແມ່ນສີ່ ສີ່ທັງໂຕ. ກັບບຸນພອນນີ້ເດ້. ສີ່ທັງໂຕ. ເຮົາກໍຄິດຢູ່ວ່າ ອັນ ສະໄໝມັນຍົກມັນອັນນີ້ແຫຼະ ຄືບໍ່ໄດ້ມີຕິດຕໍ່ມາຫາວ່າ ຄັນວ່າບໍ່ຕາຍກໍໄດ້ວ່າ. ແຕ່ດົນແລ້ວ ຈົນມາເປັນ ຈົນເປັນເຮືອນເປັນຊານເຈົ້າຂອງ ຈົນໄດ້ລູກໄດ້ຫຼານ. ຜູ້ຍິງເບິດ. ໂອ້ ອັນນີ້ລູກສາວກົກ ລູກສາວຫຼ້າ ອັນນີ້ນັ້ນ ລູກສາວຫຼ້າ. ສາວຫຼ້ານີ້ນະ. ໄປທຳງານຢູ່ຈັງຫວັດຂອນແກ່ນຫັ້ນນະ. ເອີ ໂອ້ ຈັກປີແມ່? ນາມສະກຸນຫຍັງລະເອື້ອຍ? ນ້ອງບໍ່ຈື່ນາມສະກຸນ. ຈັນທະບົວລີ ນາມສະກຸນເຮົານະ ນາມ ເອີ ເອີ ຈັນທະບົວລີ. ຫຍັງ? ເຫັນຂຶ້ນເນາະ. ລູກສາວຫຼ້າລາວກໍງາມໆ. ເອີ ເອີ ມີຄອບຄົວແລ້ວ ລູກສາວຫຼ້ານັ້ນມີຄອບຄົວແລ້ວບໍ່? ງາມຄືເອື້ອຍແຫຼະ ຄືເອື້ອຍມະນີຈັນແຫຼະ. ໂອ້ ມີແລ້ວຈ້າ. ເອີ ເອີ ມີໝົດແຫຼະ. ເອີ ຈຳໜ້າກັນກໍບໍ່ໄດ້ເວີຍ. ໂອ້ຍ ມັນເຫິງແຫຼະເນາະ. ມັນເກີດ ແມ່ຕາຍເບິດແລ້ວບໍ່? ຕາຍໝົດແລ້ວ ພໍ່ກໍໄປ ເອີ ພໍ່ກໍໄປອັນຢູ່ນຳນາງວອດ ແລ້ວກໍແຂນຫັກ ໄປລົ້ມຕົກຂັ້ນໄດ ແຂນຫັກ ແລ້ວກໍຕາຍ. ເອົາ ຢູ່ບ້ານໃຜຢູ່ບັດນີ້? ອັນນີ້ ມີແຕ່ທ້າວຄຳພູຫັ້ນແຫຼະຢູ່. ຄຳພູບໍ່? ເອີ ມັນກໍຢູ່ເຮືອນມັນ. ໂອ້ ເຮືອນຫຼັງນັ້ນເດ້ຊະ? ເຮືອນຫຼັງນັ້ນກໍເປັນເຮືອນຮ້າງ. ເອີ ກໍບໍ່ໄດ້ມີຜູ້ໃດຢູ່. ເອີ ຄືບໍ່ມ້າງລົງ? ໂທລະສັບຂ້ອຍ ບໍ່ໄດ້ມ້າງ. ດຽວຂ້ອຍໄປຢູ່ດອກ. ເອີ ດຽວຂ້ອຍໄປຢູ່ດອກ. ເອີ ມາຢູ່ໂລດ. ເບິດບໍ່? ນີ້ບໍ່ເຜັດລະ? ຮະ? ຍ້າຍໄໝ? ບໍ່ໄດ້. ເອີ ຢູ່ລະ ຫາກຢູ່ເທິງພຸ້ນ ຍັງຢູ່. ປ້າກໍ ປ້າເຮົາ ປ້າເຮົາກໍຫາກະຕາຍຫວ່າງບໍ່ເຫິງນີ້. ເອີ ຫາກະແຈກເຂົ້າແລ້ວ ປະມານ 2 ທິດ 3 ທິດມານີ້ແຫຼະ. ເຫັນຄລິບເອື້ອຍເພິ່ນ ເພິ່ນລົງຕາມຫາ ກໍເລີຍໃຫ້ອັນ ກໍເລີຍຕາມຫາໃຫ້ອີ່ແມ່. ນາງອັນສົມພອນກໍຕາຍແລ້ວ ເຮົານີ້ເປັນຄົນກາງຜີນະເຮົາ ເອື້ອຍກໍຕາຍ ນ້ອງກໍຕາຍ ເຮົາເປັນຄົນກາງຜີເຮົານັ້ນ. ເອີ. ຢ່າແລ້ວ ບາບຫຼາຍປ້າເອີຍ ໄດ້ມາແລ້ວ ບາບຫຼາຍນາງຕາຍນະ. ເອີ ຄົນບາບຫຼາຍນາງຕາຍ. ເອີ ເອີ ແມ່ນ. ນີ້ພໍ່ພູນະ ບໍ່ ຮູ້ກັນບໍ່ລະບັດນີ້? ຮູ້ແລ້ວ. ພໍ່ພູເອີຍ ເປີດກ້ອງແດ່ພໍ່ພູ ເປີດກ້ອງແດ່ພູ ນີ້ໄດ້ບຸນປອນນີ້. ເອີ ປ້າ ຕົກໃຈ ຢູ່ຈັງຫວັດບຶງການ. ໃຜແຫຼະນະ? ໃຜແຫຼະ? ນີ້ເດ້ນີ້ ຈັງຫວັດບຶງການ. ເອີ ໂອ້ ຫັ້ນເດ້ເພິ່ນກໍໄດ້. ເອີ ນີ້ເດ້ນ້ອງຊາຍ. ສະຫວັດດີຄ່ະ. ຫັ້ນເດ້ ຈົນເວົ້າຄືເຂົາແຫຼະນະ. ເອີ ສະຫວັດດີ. ຕາຍ ບໍ່ເຫັນໜ້າກັນຈັກເທື່ອ. ໄປຢູ່ໃນໃສ? ນັ້ນເດ້ ໄປຢູ່ໃນໃສວ່າຊັ້ນ. ໂອ້ຍ ຢູ່ບຶງການ. ລູກຈັ່ງໃດ ນ້ອງຂ້ອຍເດ້. ພໍ່ແມ່ເອີຍ ນ້ອງຕາຍດັບເບິດແລ້ວ. ນ້ອງຊາຍນະ. ໂອ້ ນ້ອງຊາຍບໍ? ນ້ອງຊາຍຫຼ້າແຫຼະນີ້ ນ້ອງຊາຍຫຼ້າ. ຫົວລ້ານຄືກັນຕົວນີ້ແຫຼະ. ແລ້ວພີ່ອ້າຍນີ້ລະ. ເອີ ເອີ້ນພໍ່ພີ່ອ້າຍ. ເອີ ນີ້ລະ 40 ປີ. ແລ້ວລູກຈັກຄົນ? 40 ຈັກປີກໍບໍ່ໄດ້ເຈີກັນ 30 ກວ່າປີ. ໂອ້ຍ ຕັ້ງແຕ່ເຂົ້າປະຕິການຍັງແລ່ນນຳທົ່ງພຸ້ນ. ເອີ ສະບາຍດີບໍ່ເປັນ ສະຫວັດດີ. ເອີ ແຕ່ຄືຕິດຕໍ່ ເອີ ແຕ່ຄາວກີ້ພຸ້ນແຫຼະ ໄປຫັ້ນ ເພິ່ນໄປນະ ໄປເລີຍ. ເອີ ບໍ່ ໄປບໍ່ເມືອຈັກເທື່ອນະ. ຄືເຫັນກັນ ຄືເຫັນກັນໃນທາງ ເພິ່ນຕິດຕໍ່ມາ ຕິດຕໍ່ມາແລ້ວນີ້ ລາວຕິດຕໍ່ມາ ພວກ FC ແລ້ວເອົາມາໃຫ້ນີ້. ເອີ ເຮັດເປັນນະ. ຖາມເບິ່ງດູ ເປັນຫຍັງເພິ່ນຄືບໍ່ມາບ້ານແຕ່ໄປຫັ້ນນະ? ບໍ່ ເປັນແນວໃດຈັ່ງວ່າບໍ່ໄດ້ຄິດຢາກມາຫາເອື້ອຍຫານ້ອງບໍ່ເຮີ້ຍ? ລາວວ່າລາວເມືອບໍ່ເປັນ. ມັນກະອັນ ເອີຍ ມາຫຼາຍແລ້ວ ເບິ່ງເຂົາລະລຸມມາຫຼຸດໆຢູ່ ມາຢາມເອື້ອຍຢາມນ້ອງ. ນີ້ເດ້ ພີ່ອ້າຍກໍໄດ້ ນີ້ມາແດ່ ມານັ່ງ ມາເວົ້ານຳນີ້ ເດ້ ມາເວົ້າແດ່ແມ່. ນ້ອງຊາຍຫຼ້າກໍຈົນເຖົ້າ ນີ້ ພໍ່ອີແມັກກໍໄດ້ ຈົນເຖົ້າແລ້ວລາວກໍໄດ້. ສະຫວັດດີຄ່ະ. ຫວັດດີ. ອັນນີ້ຫຼານ ອັນນີ້ນ້ອງປອນ ອັນນີ້ ເອີ ຫຼານສາວນັ້ນນະ. ເອີ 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 ຮູ້ຈັກແລ້ວຫວາ. ສະຫວັດດີ. ເວົ້າກໍຈົນເວົ້າຄືເຂົາເຈົ້າໝົດເນາະ. ຫຼານນີ້ຫັ້ນນະ. ຢູ່ໃນ ເອີ ຢູ່ໃນໃສຂອງ ເອົາ ກ້ອງກໍຢູ່ໃນເຮືອນເຮົາແຫຼະນີ້. ປອນ ປອນຫັ້ນຢູ່ໃນໃສ? ຢູ່ຈັງຫວັດບຶງການ. ບຶງການ. ເອີ ເອີ ອັນອີ່ມອນ ຜູ້ຢູ່ບຶງສ້າງມີເຟສແລ້ວບໍ່? ຜູ້ຢູ່ບຶງສ້າງໄດ້ແຕ່ເຟສລູກມັນເນາະ. ເອີ ຫັ້ນແຫຼະ ເຟສລູກຊື່ຫຍັງ? ບໍ່ ຫັ້ນແຫຼະ ເຟສລູກຊື່ຫຍັງ? ເບິ່ງນາງຫຍັງເນາະ ນາງປານີບໍ່ ນາງພຽງ ແມ່ມັນເມືອໄປ ອີ່ມອນນັ້ນ ມັນກັບລາວແລ້ວບໍ່? ໂອ້ຍ ອີ່ມອນມັນລົດຢູ່ຂາຍປູຂາຍປາຈົນມັນມີ ເຈັບຕາກໍດີ. ຂາຍຢູ່ໃສ? ຂາຍຢູ່ບ້ານເຮົາຫັ້ນບໍ່? ຂາຍຢູ່ເມືອງພຸ້ນແຫຼະ ດຽວນີ້ມັນຈະເລີນ ມາເບິ່ງດູເຮີ້ຍ. ຍັງຢູ່ໃນບ້ານນີ້ແຫຼະ. ເບິ່ງດູຕິ. ເອີ ມາຫຼິ້ນແດ່. ມີອັນນັ້ນເບິດແລ້ວບໍ່? ມີນ້ຳເບິດແລ້ວບໍ່? ເອີ ມີໄຟຟ້າ ມີ ນ້ອງຊາຍນີ້ກະ ໂອ້ຍ ລາວກະ ເຮືອນລາວກະຕ່າງຫາກໄດ໋ ລາວກະມີໄຄແດ່ແລ້ວແຫຼະ ສົມບູນແລ້ວ. ວ່າຫຼານປານອີ່ພໍ່ເນາະ. ເອີ ຕົວແທນອີ່ພໍ່ຄັກວ່າ. ເອີ ລາວກະເສຍສອງສາມ ປີ ຫົວລ້ານແຍ່ບໍ່? ຫົວລ້ານຮັ່ງລ້ານມີບໍ່ຫຳ? ເອີ ວ່າອັນ ລ້ານອີ່ຫຍັງແລ້ວ ປານມາມຸດເຫັນກັນເນາະ ໄທເຮົາກໍໄດ້. ໂອ້ ເຫັນບໍ່? ວານນີ້ຈັ່ງໄດ້ເຫັນກັນ ມັນໂພດເນາະ. ວ່າຊິໄປຫາອັນຢູ່ໃດ ໄປສ່ຽງຫາຢູ່. ໃຫ້ເມຍໄປສ່ຽງຫາຢູ່. ຄືບໍ່ຫາແດ່ຊັ້ນ? ຄືບໍ່ຕິດຕາມຫາແດ່ຊັ້ນ? ຕິດຕາມ ໂອ້ຍ ຫ້ວຍ ຄົນ ເອີ ວ່າມັນຕາຍແລ້ວບໍ່? ຄິດວ່າຄັນ ເພິ່ນວ່າຍັງ ເອົາຫຼານເຮັດງານຢູ່ຄອມ ຕາມຫາໃຫ້. ເອີ ຫຼານນີ້ຕາມຫາໃຫ້ຫັ້ນ. ຫຼານນີ້ ເອີ ແຕ່ວ່າເອື້ອຍຫຼິ້ນໂທລະສັບຢູ່. ເອີ ຫຼິ້ນຫັ້ນແຫຼະ ເອື້ອຍເຮັດບໍ່ເປັນ. ມັນຫາກບໍ່ ຄົນມັນບໍ່ຈັກແນວເຮັດ ພໍໄດ້ແຕ່ຮັບ. ເຮັດເອົາວ່ານີ້ແຫຼະ. ເອີ ບໍ່ໄດ້ເອົາຮູບເຈົ້າຂອງລົງ ເອົາຮູບຜົວລົງ. ເອີ ບໍ່ ແຕ່ໂຕເອົາລົງກໍຍັງ ເຮົາກໍຊິບໍ່ຈື່ໂຕຄືກັນນັ້ນ ມັນບໍ່ໄດ້ຄືແຕ່ກີ້. ບໍ່ຈື່ແຫຼະ. ເອີ ບໍ່ຄືແຫຼະ ແຕ່ນ້ອງຍັງບໍ່ຈື່ເອື້ອຍເນາະ ມັນແມ່ນເອື້ອຍຢູ່ບໍ່? ກໍແມ່ນຫັ້ນແຫຼະເຮີ້ຍ. ດຽວກັນເລີຍ. ເອີ ແມ່ນເອື້ອຍຢູ່ບໍ່? ເຫັນແລ້ວບໍ່ຢາກຄິດບໍ່? ບໍ່ຢາກຄິດຢາກມາບໍ່? 20 30 ປີແລ້ວກໍຈັກ ບໍ່ຢາກຄິດຢາກມາຢາມບໍ່? 50 ປີແລ້ວເດ້ນີ້. 50 ປີແລ້ວອາຍຸເອື້ອຍນະ 50 ປີປາຍແລ້ວ. ເຮົານີ້ ກໍຢາກເມືອຢູ່ ແຕ່ວ່າມັນຄືໄປຍາກ. ອາຍຸເຮົານີ້ມັນພໍດີ 60 ແລ້ວໄດ໋ ອາຍຸເຮົານະ. ເອີ ແມ່ນແຫຼະ ຕອນນັ້ນນ້ອງກໍໄປເອົາຫຼານຢູ່ເນາະ. ເອີ ພໍດີ 60 ແລ້ວ. ໄປເອົາຫຼານຊ່ວງອັນດຳນາ ເອົາຫຼານເດັກນ້ອຍ. ຖ້າໄປ ໄປຈັ່ງໃດຊັ້ນນະ? ມັນວ່າ ເອົາມາຊະນີ້ແຫຼະ ມຸກດາຫານນີ້ແຫຼະ ກໍຂ້າມສະຫວັນນະເຂດ ຂ້າມໄປປາກຊັນກໍໄດ້. ເອີ ໄປທາງນັ້ນກໍໄດ້ ມັນກໍມາພີ້ ຕົງມາພີ້ແຫຼະເນາະ ມາທ່າແຂກພີ້ແຫຼະ. ບຶງການມັນກໍຢູ່ເຊິ່ງກັນກັບປາກຊັນ. ກໍຂີ່ລົດປາກເຊມາ ຂີ່ລົດປາກເຊລົງສະຫວັນ ຂີ່ລົດເມືອງຊົນ. ໂອ້ຍ ຢາກມາຕົງໂລດກໍໄດ້ ມາມຸກດາຫານ ເຂົ້າມຸກດາຫານກໍໄດ້. ຫັ້ນເດ້ FC ລາວວ່າໃຫ້ມາທາງອັນມຸກດາຫານ ມັນຍັງງ່າຍກວ່າ ລາວວ່າ. ເອີ ແມ່ນໆ. ເອີ ງ່າຍນີ້ ບໍ່ໄດ້ໄປອຸບົນເນາະ. ເອົາ ຄັນມີໂອກາດຊິພາຫຼານເຂີຍໄປຫາດອກ. ເອີ ມາໂລດ. ເຂົາຊິບໍ່ອັນ ເຂົາຊິບໍ່ໄວ້ພຸ້ນບໍ? ເຂົາຊິໃຫ້ມາຢູ່ບໍ່ລະ? ເວົ້າກັນຢູ່ໄດ໋ກັບເມຍວ່າຊິແຈກເຂົ້າຫາ ແຈກເຂົ້າ ແຈກເຂົ້າຫາ. ເຂົາວ່າຄັນແຈກເຂົ້າແລ້ວມັນມາ ເຂົາວ່າ. ເອີ ດີ້ນລົດຢາກມາໂລດ ເຂົາເຈົ້າວ່າ. ຄັນຍັງ ບາງເທື່ອກໍ ມັນມີເວລາຂອງມັນ ເອີ ເຈົ້າ ມີ ມາເຈົ້າ ຈັກ ມີໄລຍະເວລາ ບໍ່ ຕອນແຈກເຂົ້າອີ່ພໍ່ນັ້ນ ເຮົາເຮັດຕົ້ນຫາມັນໄດ໋. ຕອນແຈກເຂົ້າອີ່ພໍ່ນະ ເຮົາເຮັດຕົ້ນຫາ ເຂົາວ່າໃຫ້ເຮັດຕົ້ນຫາເບິ່ງດູ ຄັນມັນຍັງຫັ້ນ ມັນຊິທ່ວງທ້າວຫາດອກ ເຂົາວ່າ. ເຮົາກໍເລີຍນັ້ນ ເຮັດຕົ້ນຫາຕອນນັ້ນຫັ້ນ ຕອນອີ່ພໍ່ຕາຍນະ. ເຮັດດົນປານໃດເອື້ອຍ? ອ້າວ ຕອນອີ່ພໍ່ຕາຍ ປີກາຍປີກ່ອນນີ້ເນາະ ຜູ້ ເອີ ກ່ອນ. ແໝ ຍັງກະຮູ້ຈັກວ່າຢູ່ຫັ້ນຢູ່ນີ້ກໍມີເວລາ ຄັນວ່າຊິພະຍາຍາມດອກ ໄປເຮັດບຸນຫາຕົວເນາະ. ເອີ ເຮັດຕົ້ນເຮັດບຸນຫານັ້ນແຫຼ້ວ. ຫຼາຍກໍວ່າໄປເນາະ ມາວ່າ ເອີ ຂອງລາວ ດຽວມີອັນນັ້ນກ່ອນຊິໄປຢູ່ ຄືວ່າຫັ້ນລະ. ຍັງເຮັດຢູ່ ບໍ່ກັບລູກສາວນະ. ໃຜ? ແມ່ນຈ້າ. ເອີ ອີ່ຫຼ້າມາເຮັດງານ. ເອີ ອັນ ຫຼານຫັ້ນນະໄປເຮັດງານຫັ້ນນະ. ອີ່ຫຼ້ານະອາຍຸຈັກປີແລ້ວ ອີ່ຫຼ້ານີ້ນະ? ອີ່ຫຼ້າ 24 ປີນີ້ຈ້າ. ຫັ້ນ ຈົນວ່າ 20 ກວ່າແລ້ວ 24. ສາວອັນກົກ 30 ປີແລ້ວ. ສາວ ແມ່ໂທບໍ່ ໂທຫາແມ່ຫຼ້າບໍ່? ເອີ ໂອ້ ແມ່ມັນຊິງົງຫັ້ນແລ້ວ. ເອີ ລອງ ບໍ່ງົງ ເຮັດງານນະ ບອກມັນໄປ. ລອງໂທເບິ່ງ. ດຽວຈັກໜ່ອຍຊິປະຊຸມໃສ່ຜູ້ຢູ່ບຶງສ້າງ ຊື່ຫຍັງເກາະ? ສາວອນ. ສາວອນເນາະ. ຊິຊຸມ ມີໂທລະສັບເບິດເລີຍຕອນນີ້. ໂອ້ ເອີ ມັນ ຊິຊຸມສາຍໃສ່ອັນ ໂອ້ຍ ສະໄໝ ນາງວອນ ເອົານາງວອນມາເວົ້າກັບໂຕອີກ. ບ້ານຫຍັງເກາະ? ບ້ານບຶງສ້າງ. ມັນໄປເຫິງກະດອກເຮີ້ຍ. ກໍຖືວ່າເປັນບຸນຢູ່ດອກ. ເອີ ເອີ ຍັງມີຢູ່ເນາະ ຍັງມີຜູ້ຖ້າຢູ່ເນາະ. ເປັນບຸນຍ້ອນລູກສາວແຫຼະ ລູກສາວລອງອັນຫາ FC ເອື້ອຍກົກໄປແຕ່ເຫິງ ເອື້ອຍກົກ. ເອື້ອຍຫຼາມາເບິ່ງພີ່ນ້ອງແມ່ນີ້ນາ. ເອີຍ ພຸ້ນນະຫຼານນະ ເຫັນບໍ່ຫຼານນະ. ເອີ ເອື້ອຍຜູ້ໃຫຍ່ນະ ສາວໃຫຍ່ນະ. ດຽວເດີ ເບິ່ງໜຶ່ງ ລາວຍັງບໍ່ເຫັນ ມັນຍັງບັງ. ເອີ ເອີ ທີ່ເອື້ອຍແມ່ກຳລັງຊິ ໄປອີ່ຫຼີເນາະນີ້. ຈັກໜ່ອຍຜູ້ນີ້ ໄປບໍ່ໄດ້ຂ່າວໄດ້ຂ່າວເລີຍນ້ອງ. ຈັກຄົນແລ້ວບັດນີ້? ໂອ້ຍ ລູກກໍຈົນໃຫຍ່ ເດ້ ຜູ້ຢູ່ບຶງສ້າງເດ້. ໃສນະ? ເຫັນບໍ່? ວອນ ໂອ້ຍ ຕາຍຄືກັນເບິດເລີຍວ່າ. ເຫັນບໍ່ນີ້? ເອີ ເອົາໜ້າມາຕົງໆ ເດ້ ນາງບຸນປອນນີ້ໂຜ່ມາແລ້ວນີ້. ວອນ ຢູ່ບຶງການວ່າຊັ້ນ ຈັງຫວັດບຶງການ. ຢູ່ຈັງຫວັດບຶງການ. ໜ້າຄືບໍ່ຄືເກົ່າວະ. ເອົ້າ ໜ້າຄືກັນ ທີມດຽວກັນເບິດເລີຍວະ. ເພິ່ນໂຊ້ ເພິ່ນໂຊ້. ລູກເພິ່ນນັ້ນ ລູກຫຼານນັ້ນອາຍຸຈົນ 24 ປີ ລູກຫຼານນັ້ນ. ເພິ່ນເຫັນບໍ່ຫຼານ ເຫັນບໍ່ຫຼານ ເຫັນບໍ່ນັ້ນ? ເອີ ຫຼານແຊວໆຢູ່. ເອີ ຫຼານກໍມີແຕ່ຜູ້ໜ້າໃຫຍ່ໆ ຄືກັນກັບແມ່ເຖົ້າ. ເອີ ຄືທັງພີ້ໃດ໋. ຫຼານ ຫຼານສາວ ຫຼານຊາຍເດ້. ເອີ ເກັ່ງເນາະ. ແມ່ນ ບໍ່ຄືຈະມາບ້ານເນາະ. ເອົາ ໄຫ້ແລ້ວ ໄຫ້ແລ້ວເນຍ. ໄຫ້ເວົ້າເມື່ອຍ ມາຊາດເຫັນວ່າຕາຍເລີຍເນາະ. ໄຫ້ເຫັນໜ້າເອື້ອຍ ດີໃຈເນາະບໍ? ດີໃຈ ຢ່າວ່າຕາຍແລ້ວ. ປິ່ນຊອກຫາ. ວ່າຈະໃຫ້ເຂົາຊອກຫາໃຫ້ຢູ່ ມັນຊອກຫາຢູ່. ເອີ ອັນ ຄຳເພິ່ນ ຄຳເພິ່ນ 2 ສະລຶງບໍ່ ກໍຢູ່ນຳເອື້ອຍນີ້ແຫຼະ ຢູ່ນຳນາງວອນ ໃຫ້ນາງວອນເປັນຄົນຖືໄວ້. ເອີ ໃຫ້ນາງວອນເປັນຄົນຖືໄວ້. ເອີ ມາຢູ່ບ້ານນີ້ ໄວ້ເນາະ ໃສ່ໂລດ ໃສ່ໂລດ ເອີຍ ຄັນບໍ່ມີກໍໃສ່ ໃຫ້ໃສ່ໂລດ ໃສ່ໂລດ ຄຳກໍໄດ້ ຂ້ອຍຫາໃຫ້ໄດ້ຢູ່. ເອີ ເອີ ຢ້ານວ່າບໍ່ມີເມືອງນອກ ມັນຂາຕາຍຊະດອກ. ວ່າຫັ້ນ ເຮົາໄປສືບຫາ ເຮົາໄປສືບຫາວ່າຫັ້ນ. ເອີ ເຂົາຄືດຳ ເຂົາຄືດຳ ຢາກໄປຢູ່ ຢາກໄປຢູ່ ແຕ່ວ່າ ຄືວ່າ ວ່າ ໃຫ້ເອື້ອຍເດີນເລື່ອງໃຫ້ກ່ອນ. ເອີ ເອີ ອີລະຕິ ອີລະຕິກໍຢູ່ໄທ ອີພະຊີກໍຢູ່ໄທ. ໂອ້ ລູກເຮົາກໍຢູ່ໄທຜູ້ໜຶ່ງ ຢູ່ກຸງເທບພຸ້ນແຫຼະຜູ້ໜຶ່ງ ລູກເຮົາກໍໄດ້. ເອື້ອຍນີ້ແມ່ເອື້ອຍດາວອນຄືບໍ່ເຖົ້າ. ເອີ ໂຊກດີຄ່ະ ຢູ່ດີສຳບາຍຢູ່ບໍ່? ເບິດທຸກຄົນລະ. ເອີ ຢູ່ດີສຳບາຍ. ເອີ ເຈັບເສັ້ນພຸ້ນຫຍັງ ຕາຍຍາແຕ່ນຳເຮືອນ ດຽວນີ້ໃຫ້ເຈັບແຂ້ງ ເຈັບແອວລາວ ມັນເຈັບແຂ້ງ. ເອີ ໂສ້ຄືກັນແຫຼະ ນາງນີ້ກໍໄດ້. ອັນນີ້ກໍເຈັບແຂ້ງ ເຈັບຫົວເຂົ່າຄືກັນລະ. ແຂ້ງ ເສັ້ນ. ເອີ ຫຼານກໍພາກັນແຊວໆຢູ່. ເອີ ເນາະ ຜູ້ຫາກິນຢານັ້ນ ເອື້ອຍຜູ້ໃຫຍ່ລະ ເອື້ອຍຜູ້ໃຫຍ່ຕາຍແລ້ວ. ເອີ ອັນນີ້ຜູ້ທີສອງເນຍ. ເຮົານີ້ຜູ້ ສາມກໍຕາຍ ຜູ້ສາມ ຜູ້ສີ່ ອັນນີ້ຜູ້ຕິດກັນກັບນາງປອນນະ ຜູ້ຕິດກັນ ຄົນດາວອນ ແລ້ວກໍບຸນປອນເນາະ ໄປຄຳພູເນາະ ພູນ ຄຳພູນີ້ຕະກີ້ເອົາຕີນໃສ່ຫົວເອື້ອຍພຸ້ນນະ ຢຽບຫົວເອື້ອຍພຸ້ນນະ ເອົາ ຄັນຊັ້ນກໍບໍ່ຍັງຫັ້ນເດ້ ອາທິດແຕ່ຫົວພຸ້ນນະ ອາທິດລ້ຽງຍາກ ຜູ້ຊາຍດຽວຫັ້ນນະ ຜູ້ຊາຍດຽວ ໂອ້ຍ ສົນກະຈະ ລູກເບິ່ງລູກ ວອນກັນ ມັນກິນຢາ ເບິ່ງດູໜ້າມັນນະ ມັນຕຶມລຸ່ມຢູ່ ໜ້າແບບວ່າພິມດຽວກັນເບິດເລີຍ ກົມອຸລຸດເບິດເລີຍ ເອີ ບໍ່ຄືແຕ່ທ້າວຄຳພູຫັ້ນແລ້ວ ຈັກເພິ່ນນັ້ນເຮັດເຂົາລໍຢູ່ ທ້າວຄຳ ມັນດຳ ດຳຄືອີ່ພໍ່ ແມ່ນເລີຍ ເບິ່ງຄຳພູເລີຍ ສອງຄົນເບິ່ງເດ້ ສອງຄົນ ນີ້ຮູບລາວກໍມີ ເອົາແລ້ວ ເຫັນຢູ່ບໍ່ຫຼານນະ ເຫັນ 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 ຫວັດດີ ຫວັດດີ ຫຼານກະຫວັດດີ ຢູ່ດີມີແຮງ ຈ້າ ເຫັນບໍ່ ເຫຼັນສອງຄົນ ແມ່ພຸ້ນ ເຮັດໄດ້ເອີຍ ຢູ່ດີມີແຮງ ເດ້ ອີ່ມອນແລ້ວນີ້ ຕາຍແລ້ວຫາພຸ້ນເອີຍ ຄຳມອນນະບໍ່ ຜູ້ອີ່ມອນລາຫາບໍ່ ບໍ່ ມັນມອນ ຄົນໝູ່ດຽວກັນ ໃກ້ໆ ເຮືອນໃກ້ກັນ ມອນ ໜ້າຊັດວ່າ ບໍ່ ໂຕຫັ້ນຢູ່ໃສດຽວນີ້ເຮີ້ຍ ໂຕໄດ້ລູກຈັກຄົນແລ້ວ ສາມຄົນ ຕາຍ ເອົາຫຼາຍແທ້ ອັນນີ້ ອັນນີ້ ເອົາຫຼາຍແທ້ ເອົາຫຼາຍແທ້ ພຸ້ນນະວ່າມຶງຕາຍແລ້ວ ເຂົາວ່າ ໃຜກໍມາເວົ້າຄືກັນ ບໍ່ ເປັນຜູ້ເຮັດໄດ້ຄືເຫັນມັນ ເວົ້າຄືກັບເຮົານະມອນ ຈັ່ງໃດຄົນອາຍຸຍືນກະດອກ ພວກເຂົາຫ້າຄົນ ກໍຢູ່ບຶງການບໍ່ເຮີ້ຍ ໃສ ມີແຕ່ຫຼານຕະ ມີແຕ່ຫຼານໂຕຊ່ວງ ບຶງການ ຢູ່ບຶງການຢູ່ນະ ຜູ້ໃຫຍ່ ຜູ້ໃຫຍ່ເຮົາເຫັນຢູ່ບໍ່ ບໍ່ປອນ 30 ປີແລ້ວເດ້ຫັ້ນນະ ໂອ້ຍ ຜູ້ໃຫຍ່ 30 ປີ ເອົາຄືເຖົ້າແທ້ນະ ແມ່ນເນາະ ໂອ້ຍ ນ້ອງ ທ່ຽວມາເລີຍ ທ່ຽວມາຄືເຖົ້າແທ້ ເຖົ້າແລ້ວ ມັນຫຼາຍປີແລ້ວ ມັນກໍເຖົ້າແລ້ວວະເນາະ ໂອ້ຍ ແຕ່ງໜ້າແຕ່ງທຸກໄດ້ ເຮົາບໍ່ໄດ້ສະດຸກຄືໂຕໃດ ເຮົາທຸກ ເຮົາສຳບາຍເດ້ ເຮົາຢູ່ແຕ່ເຮືອນຊັກຜ້າ ເຮົາກວ່າຕົວນີ້ ກໍດີແຫຼະ ໝູ່ລະບໍ່ໄດ້ທຸກໄດ້ຍາກ ບໍ່ ຕະກີ້ຫັ້ນຄືບໍ່ເຫັນໂທມາຫາ ບໍ່ເຫັນຂ່າວເຫັນຂ່າວ ເອົາໄປແລ້ວມິດສອຍໝໍ້ ເຈົ້າຄອຍຊິນຳເຮັດວຽກເຈົ້າຫັ້ນ ນຳມາໂລດບາດນີ້ ນຳມາໂລດບາດນີ້ ໂຍມເອີຍ ເຈົ້ານາຍຄືຫານຳຫາຢາກຕາຍມາ ແຕ່ບໍ່ບອກເຂົາຢູ່ຫັ້ນຢູ່ນີ້ຕະກີ້ ມັນຕິດຕໍ່ບໍ່ໄດ້ຕິລະ ກໍຊຸມສາຍ ບໍ່ໄດ້ກໍມາແຫຼະ ຊຸມສາຍ ຊຸມສາຍ ບໍ່ຈັກບໍ່ເມຍນະ ບໍ່ຈັກບໍ່ຊື່ບ້ານຫັ້ນ ມິດຊອຍບໍ່ໃຫ້ເອົາໄປ ໂອ້ຍ ຂ້ອຍຢາກ ໂອ້ຍ ຈຳໄດ້ ບໍ່ໄດ້ ຈຳໄດ້ຢູ່ ໄປບ້ານບໍ່ໄດ້ ຖາມນັ້ນ ຜິດກໍບອກລະວ່າ ກໍໃຫ້ຂ່າວລະວ່າ ຢູ່ຫັ້ນຢູ່ນີ້ຍັງບໍ່ທັນໄດ້ຕາຍ ກໍເວົ້າຮູ້ຫັ້ນ ຈົນວ່າ ເສຍເລີຍ ເຂົາເຈົ້າແຈກເຂົ້າແຈກນ້ຳນຳອີແຫ້ງເບິ່ງ ມັນຟັງທາງເພິ່ນ ຍາມນັ້ນກໍຈັ່ງຄ່ອຍໂທເປັນກຸ່ມເຮົາເອົາ ຢູ່ດີມີແຮງເດີ ຢູ່ດີມີແຮງໝົດທຸກຄົນເດີ ຂໍ້ມູນຍາດພີ່ນ້ອງຊິຢູ່ໃນນີ້ເດີ ຂອບຄຸນພີ່ທິບຫຼາຍໆເດີຈ້າ ທີ່ໄປຫາໃຫ້ຈ້າ ຕອນນີ້ທິບກໍກັບມາເຮືອນສຳເລັດພາລະກິດແລ້ວ ແຕ່ວ່າກໍບໍ່ໄດ້ທັນໄດ້ສຳພາດເລີຍວ່າ ແມ່ກຸມມາລີຮູ້ສຶກຈັ່ງໃດ ຫຼັງຈາກທີ່ວ່ານ້ອງໂທມາ ທິບກໍບໍ່ທັນໄດ້ສຳພາດເພິ່ນເລີຍ ພໍດີຫຼານຢາກນອນກໍເລີຍຂໍໂຕມາກ່ອນນັ້ນເອງ. ທິບກໍສະແດງຄວາມດີໃຈກັບຍາດພີ່ນ້ອງຂອງເພິ່ນ ທັງຝັ່ງລາວ ແລ້ວກໍຝັ່ງໄທ ທີ່ສາມາດຕິດຕໍ່ກັນໄດ້ເດີ. ຕໍ່ໄປເພິ່ນກໍຄືຊິມາຢາມພີ່ນ້ອງທາງຝັ່ງລາວຫັ້ນແຫຼະ. ປ້າ ບໍ່ໄດ້ລົມກັນ ຫຼືວ່າບໍ່ໄດ້ເຫັນກັນຕັ້ງ 30 ກວ່າປີ. ປ້າ ເທົ່າໆກັບອາຍຸຂອງທິບເລີຍເດ້ນີ້. ກໍຖືວ່າດົນເຕີບເນາະ. ດີໃຈນຳເພິ່ນ. ສຳລັບຜູ້ໃດທີ່ວ່າຢາກຕິດຕໍ່ທິບ ຫຼືວ່າຢາກຕາມຫາຍາດ ຢາກໃຫ້ທິບຊ່ວຍຕາມຫາ ກໍສາມາດຕິດຕໍ່ມາໄດ້ເດີ ທາງບ້ານຟ້າຄືເກົ່າຫັ້ນແຫຼະ ທິບສາວລາວ ທິບ Channel ເດີ. ສຳລັບຕອນນີ້ທິບກໍຊິຈົບໄວ້ພຽງເທົ່ານີ້. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.